ດຽວຈະໄປແຈ້ງຂ່າວດີທາງຄອບຄົວເພິ່ນເພີ່ມເຕີມອີກເນາະ ມື້ອື່ນເນາະ. ພຸ້ນແຫຼະ ຄອບຄົວ ທາງຄອບຄົວນ້ອງມາຍກັບນ້ອງທາຍເນາະ ແຈ້ງຍອດສົມທົບເພີ່ມເຕີມກັບທີມງານພີ່ນ້ອງເອີຍເນາະ. ບໍ່ຮູ້ວ່າທາງນັ້ນມີກັນເທົ່າໃດ ແຕ່ທາງບ່າວບຸນມີຢູ່ 4,950 ບາດເນາະ. ເອົາ ມື້ນີ້ກໍຫຼັງຈາກທີ່ແລ້ວນີ້ກໍໄປວັດມາ ແລ້ວກໍບໍ່ໄດ້ໄປໃສເລີຍພີ່ນ້ອງ ກັບເຂົ້າບ້ານມາ ຝົນຊິຕົກເລີຍເນາະ. ເອົາມາດຶງເດີລູກ ມາດຶງດູ ນີ້ມາສີກນີ້ດູນີ້ ສີກກະດາດນີ້ກ່ອນພີ່ນ້ອງ ສີກແລ້ວຈັ່ງລ້າງເນາະ. ເອົາລູກ ເອົາລູກ ເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົາ ມື້ນີ້ກໍຄຶ້ມຟ້າຄຶ້ມຝົນ ຝົນຊິລົງແລ້ວພີ່ນ້ອງເອີຍເນາະ. ດຽວສີກອັນນີ້ກ່ອນ ມື້ອື່ນນີ້ບ່າວບຸນອາດຊິໄດ້ເດີນທາງເນາະ ໄປເຊໂປນພີ່ນ້ອງເອີຍ. ມື້ນີ້ກໍຖືວ່າມີຂ່າວດີເລື່ອງເງິນສົມທົບນ້ອງມາຍກັບນ້ອງທາຍຢູ່ເນາະ ທາງບ່າວບຸນກໍໄດ້. ເອົາ ກ່ອນອັນນີ້ກໍດຽວມາສີກອັນນີ້ແລ້ວກ່ອນພີ່ນ້ອງເອີຍເນາະ. ດຽວຈັ່ງແຈ້ງວ່າຍອດເງິນມີເທົ່າໃດພີ່ນ້ອງເອີຍ ຊິໄດ້ໄປຮ່ວມສົມທົບເນາະ. ສ່ວນທາງນັ້ນກໍບໍ່ຮູ້ວ່າມີເທົ່າໃດແລ້ວພີ່ນ້ອງເອີຍເນາະ. ເຫັນແຕ່ທາງທີມງານໄປເບິ່ງດິນເນາະ ແຕ່ບໍ່ຮູ້ວ່າດິນນີ້ລາຄາເທົ່າໃດ ໄດ້ຢູ່ໃສເນາະ. ສະຫຼຸບແລ້ວກໍຍັງບໍ່ທັນຮູ້ພີ່ນ້ອງເອີຍເນາະ. ບ່າວບຸນກໍເຫັນໃນຄລິບຢູ່ຄ່າວໆເນາະ. ອ່ະ ມາສີກນີ້ກ່ອນ. ໂອ້ ເນາະ ສີກຍາກຂອງມັນເດ້ນີ້ກໍໄດ້ພີ່ນ້ອງເອີຍ. ໂດຍ ລົດພໍ່ນີ້ລູກ ຫາເງິນໃຊ້ໜີ້ຊ່ວຍກັນເດ້ລູກ. ໄດ້ລົດມາແລ້ວ ເຖິງເວລາຕ້ອງໄປຫາເງິນຫາອີ່ຫຍັງມາໃຊ້ໜີ້ໃຊ້ສິນແລ້ວບາດນີ້ພີ່ນ້ອງເອີຍ. ມັນບໍ່ເບິດຈັກເທື່ອເດ້ນີ້ເນາະ ໃຊ້ໜີ້ບໍ່ເບິດ ຈັກຊິເຮັດຈັ່ງໃດນີ້. ໂດ ເປັນກັນເນາະ ຕ້ອງລ້າງຖູນ້ຳຢາກ່ອນ ຕ້ອງອອກໄປມື້ອື່ນຢ້ານລ້າງກ່ອນພີ່ນ້ອງ ໃຫ້ມັນພໍມັນບໍ່ມີຄາບເນາະ. ເປັນຄາບເດ້ນີ້ ຄາບກັນທີ່ວ່າເພິ່ນຕິດອັນນີ້ໄວ້. ແຕ່ວ່າລ້າງມາມັນກໍເກົ່າຄືເກົ່າເນາະ ເພາະວ່າໜ້າຝົນເດ້ ເຮັດແນວໃດກໍເກົ່າພີ່ນ້ອງ. ໄອ້ລົດນີ້ຄັນມັນອອກມາຈາກຫ້າງນະ ໂອ້ ທາງເທິງນະແກະຍາກເນາະ. ແກະແນວໃດເດ້ບາດນີ້ ຮະ ວາສະໜາ ແກະຊ່ວຍກັນຕິລູກ. ໄປດຶງເທິງໄປ. ໂດຍ ໂອ້ ລາວດຳນາຢູ່ພີ້ແລ້ວເດ້ພີ່ນ້ອງເອີຍເນາະ ດຳຈາກເທິງລົງໄປລຸ່ມ. ແຕ່ເກົ່ານີ້ລາວຊິດຳແຕ່ລຸ່ມຂຶ້ນມາຫາເທິງ ປີນີ້ລາວດຳຈາກເທິງລົງໄປຫາລຸ່ມ. ພໍໄດ້ໃຫ້ຄົນເຮືອນໃກ້ແຍງ. ໂອ້ ຟ້າຮ້ອງຟ້າດັງເດີບາດນີ້ເນາະ. ມາ ມາ ສີກໃຫ້ມັນແລ້ວເນາະ. ຊິໄດ້ລ້າງ ຫາກລ້າງ ອັນວ່າບໍ່ມີນ້ຳຢາມັນບໍ່ອອກດອກເນາະ ຄາບນີ້ເນາະ ມັນຕ້ອງມີນ້ຳຢາ ຕ້ອງລ້າງມື້ອື່ນພຸ້ນແຫຼະ ຄຳວ່ານັ້ນກໍໄດ້ ໃຫ້ຮ້ານເພິ່ນລ້າງໃຫ້ເນາະ. ເນາະ ເບິ່ງ ໂອ້ຍເນາະ ຊ່ອຍຜູ້ດີກະເທີນຕົວະນີ້ເບິ່ງ ຢູ່ດີ ຍັງບໍ່ໄດ້ໄປເຮັດໃບຢັ້ງຢືນຢູ່ພີ່ນ້ອງເອີຍເນາະ. ດຽວຊິໄປເຮັດໃບຢັ້ງຢືນກ່ອນຈັກໜ່ອຍ ບໍ່ຮູ້ວ່ານາຍບ້ານເພິ່ນຢູ່ເຮືອນຢູ່ບໍ່. ນີ້ເນາະ ເອີຍລູກ ໂອ້ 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 ເບິ່ງ ເບິ່ງ ລູກກະຈັກອີ່ຫຍັງເນາະ ເຮັດສໍ້ຄືຊື່ນະ ນີ້ບໍ່ໄດ້ຊ່ອຍຫຍັງ. ໂອ້ຍ ເບິ່ງ ມາ ມານີ້ ມານີ້ ມາ ສີກມັນແລ້ວ ວາສະໜານະ ບໍ່ມາສີກຊ່ອຍນີ້. ມາ ມາຂຶ້ນເທິງມາ ລູກມາ ຂຶ້ນໄປດຶງຊ່ອຍ ດຶງໃຫ້ພໍ່ດູ. ອ້າວ ເອິບ ເສື້ອຫຼຸດບໍ່? ເບິ່ງ ເບິ່ງ ພໍ່ຕິດຕຸ່ມໃຫ້ ເຮັດເດັ່ນລົດ ເສື້ອຈົນຫຼຸດ. ນີ້ ໄປວັດກໍນອນພີ່ນ້ອງເອີຍ ບໍ່ໄດ້ລົງຊ່ຳເພິ່ນ ໄປຈົນວ່າກັບມາຈຶ່ງຕື່ນວະ. ເພິ່ນຫ້າມນັ່ງບໍ່ນີ້ນະ? ດຶງເອົາ ດຶງເອົາ ດຶງນີ້ ດຶງດູ. ດຶງເບິດແຮງຍັງບໍ່ໄດ້ບໍ່? ເອົາດຶງ ເອົາ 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 ເອົາ. ເອົາລູກ ຢ່າເລຍເລີຍ. ໂອ້ ມັນເປື້ອນນະ. ນີ້ ສີກຮຽບຮ້ອຍເນາະ ບໍ່ໄໝ້ແລ້ວບັດນີ້ວາດເອີຍເນາະ. ສີກກະດາດກ່ອນ ເອົາໄປເຜົາໄຟອັນນີ້ເນາະ. ໂອ້ ພໍສີກອອກແລ້ວເດືອມມາບໆເລີຍພີ່ນ້ອງເນາະ. ໂດຍ ເບິ່ງ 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 ພໍ່ລົງກ່ອນ ພໍ່ລົງກ່ອນເດີ ດຽວພໍ່ມາຍ້າຍມາພີ້ເດີ ພໍ່ຍ້າຍມາພີ້ ອຶບ ຍ້າຍກ່ອນພີ່ນ້ອງເອີຍ. ເອີ້ນພໍ່ບຸນ ພໍ່ບຸນຢູ່ ລູກສາວກໍໄດ້. ລູກແກະຫຍັງນະ? ຮະ? ລູກແກະຫຍັງນີ້ນະ? ລູກດຶງອອກຈາກໃສນີ້ນະ? ຫ້າມເຕີມນ້ຳມັນເຊື້ອເພີງລົງຖັງນ້ຳມັນທີ່ວາງຢູ່ບົນພື້ນ. ປູກະບະ ເນື່ອງຈາກໄຟຟ້າ. ໂອ້ ເນາະ ໂດຍ ລູກ ເອີ້ນຫຍັງເດນີ້? ອັນນີ້ຄຳເຕືອນເພິ່ນເນາະ ເປັນພາສາໄທ. ມາເດີ ຖິ້ມໂຕນີ້ເນາະ ຫາແກະໂຕໃດທີ່ວ່າ ອັນນີ້ມັນຫຼຸດເອງ ບໍ່ໄດ້ແກະນີ້ເນາະ. ເອົາ ມືດມາແຮງເດີບາດນີ້ພີ່ນ້ອງເອີຍ. ແຮງໃນມື້ນີ້ນະ ບໍ່ໄດ້ວ່າບໍ່ແຮງໃດນີ້ເນາະ. ຮ້ອງບຸບບັ້ມບຸບບັ້ມມາແລ້ວພີ່ນ້ອງເອີຍ. ພຸ້ນ ມືດມາແລ້ວ. ຕອນໄປອັນວ່າວັດທັນໃຈນີ້ກະ ປາໂຕ ພີ່ນ້ອງເອີຍ ຕົກສຸດທາງ. ຕົກໄອ້ລູກ ມາພີ້ໄປ ມາພໍ່ໄປ ມາພໍ່ໄປ ມານັ່ງນີ້ໄປ ມາໄປ ນີ້ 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 ຕົກຢ່າງດຽວພີ່ນ້ອງເອີຍ. ເອີ ເບິ່ງ ນັ່ງດູ ທຸຈ່າດູ ທຸຈ່າດູ ທຸຈ່າ ເອີ ເອີ ທຸ ເກັ່ງ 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 ໄປແລ້ວ ທຸແລ້ວ ໄປແລ້ວເນາະ. ບັດຢາກເຮັດນີ້ກະງ່າຍ ງ່າຍ ບັດບໍ່ຢາກເຮັດນີ້ກະບອກແລ້ວບອກອີກ. ເດັກນ້ອຍພີ່ນ້ອງເອີຍເນາະ ຄ່ອຍບອກຄ່ອຍສອນເນາະ. ບາງຄຳເຮົາກໍສອນໄດ້ ບາງຄຳກໍສອນບໍ່ໄດ້. ແຕ່ວ່າອັນໂນ ໂນ ໂນ ເພິ່ນນີ້ ອ້າໂຕ ມັກເວົ້າຂະໜາດ ກັບໄມ້ ໄມ້ ໄມ້ນີ້. ເວລາອັນເພິ່ນໃສ່ໝູ່ນີ້ ເຮົາບອກວ່າໂນ ໂນນີ້ ເຮົາວ່າໂນນີ້ກໍໄຫ້ແລ້ວ. ຄຳເພິ່ນນີ້ບໍ່ເປັນຫຍັງ. ວາສະໜາ ໂນ ໂນ ບໍ່? ໂນ ໂນ ເຮົາບອກວ່າບໍ່ໃຫ້ເພິ່ນຫຼິ້ນນີ້ ແຮແລ້ວແຫຼະ ໂນ. ຮູ້ຈັກ ຮູ້ຈັກວ່າ ເບິ່ງ ມັນເປື້ອນຫັ້ນ ເບິ່ງ ເບິ່ງ ມານີ້ ເບິ່ງ ເບິ່ງ ອັນນີ້ປູພື້ນມັນພີ່ນ້ອງ ບໍ່ໃຫ້ມັນເປື້ອນ. ໂຕນີ້ກໍເລີຍຊິເອົາມາເກັບໄວ້. ໂດຍ ມາເກັບມາໃຫ້ພໍ່. ໂອເຄ ດຽວເຮົາເອົາໄວ້ອັນນີ້ນະ ເອົາມາອີກ. ໂດຍ ມາ ໂອເຄ ນີ້ ອັນນີ້ດຽວມັດໄວ້ເນາະ ວ່າເນາະ ອັນນີ້ດຽວມັດໄວ້ ໄວ້ນີ້ກ່ອນເນາະ. ເອົາຊະພີ່ນ້ອງເນາະ ມື້ອື່ນກະ ບ່າວບຸນກໍອາດຈະໄດ້ເດີນທາງມື້ອື່ນພີ່ນ້ອງເນາະ ເດີນທາງມື້ອື່ນນີ້ແຫຼະ ບໍ່ໄດ້ອາດແຫຼະພີ່ນ້ອງເນາະ ເພາະວ່າຢູ່ພີ້ກະບໍ່ໄດ້ມີຫຍັງແລ້ວເນາະ ເພາະວ່າຢູ່ພຸ້ນກະ ໂດຍ ບ່າວບຸນກະມີງົບເພີ່ມເຕີມເນາະ ມາທາງບ່າວບຸນຢູ່ພີ່ນ້ອງເນາະ ທາງນ້ອງມາຍນ້ອງທາຍ ເບິ່ງລູກນີ້ເບິ່ງລະ ເອີ ເນາະ ນ້ອງມາຍກັບນ້ອງທາຍພີ່ນ້ອງເນາະ ເຫັນແຕ່ທາງທີມງານເຮົາກະໄປເບິ່ງດິນຢູ່ພີ່ນ້ອງເນາະ ກະບໍ່ຮູ້ວ່າໄດ້ຢູ່ໃສ ດິນໃນລາຄາເທົ່າໃດເນາະ ດິນບ່ອນອັນວ່າບ່ອນພໍ່ຕູ້ 7 ປີນີ້ເພິ່ນຂາຍແພງບໍ່ ຫຼືວ່າຈັ່ງໃດເນາະ ຄືເຫັນໄປເບິ່ງໃກ້ເຮືອນນ້ອງນ້ຳເນາະ ແຕ່ກະຍັງບໍ່ຮູ້ວ່າໄດ້ບໍ່ ບ່ອນນັ້ນເຫັນເພິ່ນຄືວ່າ 20 ລ້ານບໍ່ ຊາວເທົ່າໃດ ໂອ້ 20 ລ້ານກໍຂາດອີກຫຼາຍເນາະພີ່ນ້ອງເນາະ ບໍ່ຮູ້ວ່າງົບນຳ ເອີຍ ຢືນລູກ ນຳບັນດາບ່າວຈັນ ບໍ່ຮູ້ວ່າເພິ່ນມີເທົ່າໃດເນາະ ແຕ່ວ່າທາງບ່າວບຸນມີຢູ່ 4,950 ບາດເນາະ ພໍດີທາງພໍ່ລຸງເພິ່ນຝາກມາຕັ້ງແຕ່ຕອນບ່າວບຸນກັບລົງມາພຸ້ນແຫຼະພີ່ນ້ອງເນາະ ບັດນີ້ກະຊິເດີນທາງຂຶ້ນໄປສົມທົບກັນເນາະ ແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ຮູ້ວ່າງົບປະມານທາງບ່າວບຸນມີຢູ່ 4,950 ບາດເນາະ ເພື່ອໄດ້ໄປສົມທົບກັບທີມງານເນາະ ຫຼາຍຄູ່ຫຼາຍຄົນ ແຕ່ວ່າທາງທີມງານເຮົາກໍບໍ່ຮູ້ວ່າມີງົບຢູ່ເທົ່າໃດເນາະ ແຕ່ທາງບ່າວບຸນມີແຕ່ຊ່ຳນີ້ເນາະ ເອົາ ພີ່ນ້ອງເນາະ ຈັ່ງໃດກໍມີແຕ່ໄປເບິ່ງນຳກັນເນາະ ຊິເປັນຈັ່ງໃດກໍໄດ້ ເລື່ອງທີ່ເລື່ອງທາງ ນ້ອງມາຍກັບນ້ອງທາຍເນາະ ຊິໄດ້ຢູ່ໃສພີ່ນ້ອງເນາະ ໄປເບິ່ງນຳກັນ ເລື່ອງມີນີ້ມັນມີແທ້ເນາະ ດິນຂາຍນີ້ ແຕ່ວ່າມັນກະຄືຫຼັກໆເລີຍກໍເລື່ອງເງິນນັ້ນແຫຼະພີ່ນ້ອງເນາະ ເພາະວ່າເພິ່ນຢາກຂາຍແພງເດ້ ຂາຍແພງເດ້ພີ່ນ້ອງ ຢ່າໝົ່ນເຂົ້າເດ້ລູກ ຕຳກ້ອງພໍ່ລົ້ມນະ ຕຳກ້ອງພໍ່ລົ້ມນະ ໄປ ໄປ ຫາ no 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 ມາພີ້ ມາພີ້ ພີ້ ພີ້ no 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 ມາພີ້ ມາຫາພໍ່ມາ ມາໄວ ເວລາໂຕເວົ້າ no no ມັນບໍ່ເປັນຫຍັງ ເວລາພໍ່ເວົ້າ no no ມັນຮ້າຍໂລດ ບໍ່ໃຫ້ໝູ່ເວົ້າເດ້ ຄຳວ່າໝູ່ເວົ້ານີ້ຮ້າຍເນາະ ມັນຢູ່ເຮືອນບໍ່ຊະ? ຮະ? ເອົ້າ ຄືມີລົດຄືຢູ່ນີ້? ລົດຈັກເດ້ ເອົາລົດຈັກໄປ ເຈົ້ານີ້ຂີ່ລົດຖີບເນາະ. ເອົາ ພີ່ນ້ອງເອີຍ ມື້ອື່ນພໍ້ກັນເຊໂປນເດີພີ່ນ້ອງເນາະ. ມື້ນີ້ເຫັນທາງອາຈານລາວເນາະ ເດີນທາງໄປກ່ອນແລ້ວເນາະ ສ່ວນບ່າວບຸນກໍຊິເດີນທາງມື້ອື່ນ ແຕ່ວ່າໃຫ້ແລ້ວວຽກໂຕນີ້ກ່ອນ ໂຕເລື່ອງລົດກ່ອນພີ່ນ້ອງເນາະ ເພາະວ່າຊິເອົາໃບຢັ້ງຢືນທີ່ຢູ່ໄປໃຫ້ທາງຮ້ານເພິ່ນກ່ອນ. ມື້ນີ້ກໍຊິໄປເຊັນນາຍບ້ານກ່ອນ ບໍ່ຮູ້ວ່າເພິ່ນຢູ່ເຮືອນຫຼືບໍ່ພີ່ນ້ອງ ຄັນບໍ່ໄດ້ມື້ນີ້ກໍມື້ອື່ນເຊົ້າພຸ້ນແຫຼະເນາະ ຊິໄປເຮັດໃຫ້ມັນຮຽບຮ້ອຍກ່ອນ ເພາະວ່າເຮົາຊິໄດ້ແລ່ນປ້າຍທະບຽນ ເອກະສານ ໜັງສືເນາະ ຖ້າຊັ້ນມັນກະບໍ່ແລ້ວບໍ່ທົ່ວພີ່ນ້ອງເນາະ. ປ້າຍທະບຽນນີ້ຍັງບໍ່ໄດ້ມີເດ້ພີ່ນ້ອງ ລົດອອກໃໝ່ນີ້ຄືຢູ່ເມືອງລາວນີ້ບໍ່ມີປ້າຍທະບຽນເດ້ພີ່ນ້ອງ ມີແຕ່ແລ່ນແບບລົດເປົ່າໆເນາະ ບໍ່ມີປ້າຍດົງປ້າຍແດງພີ່ນ້ອງເອີຍ. ຢູ່ເມືອງລາວນີ້ມີແຕ່ລົດແບບນີ້ເລີຍ ໂລນໆເລີຍເດ້ເນາະ ມີແຕ່ຖ້າເອົາປ້າຍຈິງຢ່າງດຽວພີ່ນ້ອງເອີຍ. ມີແຕ່ລົດບໍ່ມີປ້າຍພີ່ນ້ອງເອີຍ ລົດໃໝ່ລົດເກົ່າ ບາງເທື່ອກໍຈົນບໍ່ຮູ້ຊ້ຳວ່າລົດອອກຈາກຫ້າງນະ. ໂດຍ ມາ ອຶບ ເນາະ ລົດອອກຈາກຫ້າງກັບລົດອັນວ່າລົດເຖື່ອນ ຫຼືວ່າລົດອັນທີ່ວ່າເພິ່ນຍ້າຍພວງນະ ບາງເທື່ອເພິ່ນຍັງແລ່ນເອກະສານຢູ່ ຍັງບໍ່ແລ້ວນີ້ກະ ເພິ່ນບໍ່ມີປ້າຍນີ້ກະວ່າອັນດຽວກັນນັ້ນແຫຼະເນາະ ອັນນັ້ນກໍຍັງບໍ່ມີປ້າຍຄືກັນເດ້. ໂດຍ ດື້ຂະໜາດວາດສະໜານີ້ພີ່ນ້ອງເອີຍເນາະ. ເອົາ ສູ້ຕໍ່ໄປສຳລັບບ່າວບຸນກັບພີ່ນ້ອງເນາະ ເພາະວ່າບໍ່ໄປ ມັນກະຄືຮູ້ແຫຼະພີ່ນ້ອງເນາະ ເຮົາຕ້ອງໃຊ້ເງິນ ຕ້ອງໃຊ້ໂຕນີ້ແຫຼະຫຼັກໆເລີຍຕອນນີ້ ແລ້ວກະຄ່ານົມລູກເນາະ ກະບໍ່ຮູ້ວ່າຊິໄດ້ຜ່ອນເດືອນເທົ່າໃດພີ່ນ້ອງ ຍັງບໍ່ທັນຮູ້ເນາະ ໄດ້ເກັບຫ້າເກັບສິບກະເອົາພີ່ນ້ອງເນາະ ປີໜຶ່ງຊິເບິດບໍ່ເດ້ເນາະພີ່ນ້ອງເອີຍ ຟັງເບິ່ງ ເພາະວ່າມັນ 200,000 ເນາະ ມັນກະໃຊ້ເວລາດົນແດ່ພີ່ນ້ອງເອີຍ ຖ້າຊ່ວງໃດມັນປັງໆ ກະຖືວ່າເປັນບຸນວາສະໜາ ທາງບ່າວບຸນຊິໄດ້ໃຊ້ໜີ້ເບິດໄວພີ່ນ້ອງເອີຍເນາະ ຖ້າຊ່ວງໃດມັນທີ່ວ່າບໍ່ປັງເນາະ ມັນກະນານວິດເນາະ ມີລົດຢູ່ຄືຂາຍບໍ່? ກະ ອັນນີ້ກະຄືຂາຍຄັນເກົ່າຊື້ຄັນໃໝ່ເນາະ ກະຄືຈຸດປະສົງກະຄືຢາກໄດ້ຄັນໃໝ່ ຢາກໄດ້ມືໜຶ່ງໂຕນຫ້າງພີ່ນ້ອງເອີຍເນາະ ເພາະວ່າມືໜຶ່ງນີ້ມັນໄປໄທກະໄດ້ເນາະ ໄປໄດ້ເບິດເນາະ ແຕ່ວ່າມັນຂຶ້ນຢູ່ກັບວ່າຊິມີເງິນໄປບໍ່ ແຄ່ນັ້ນນະບັດນີ້ ແຕ່ວ່າຕ້ອງຫາໃຊ້ໜີ້ໃຊ້ສິນເບິດກ່ອນເດ້ເນາະ ວ່າເນາະ ຈັ່ງໄປຫາກິນໄອຕິມເນາະເຮົາເນາະ ຖ້າຊັ້ນກໍບໍ່ມີເງິນໄປກິນໄອຕິມຢູ່ຝັ່ງໄທເນາະ ວ່າເນາະ ເອົາລົງຊັ້ນ ໄປ ເນາະ ໄປຮອດມຸກດາຫານນີ້ກໍພໍແລ້ວພີ່ນ້ອງເອີຍ ໄປໄກນີ້ ຫຼັກໜຶ່ງກໍຄືເລື່ອງທາງແດ່ ສອງກໍເລື່ອງເງິນພີ່ນ້ອງເອີຍ ຫຼັກໆນີ້ຊິເລື່ອງເງິນນຳມາກກວ່າ ມັນໄປໄກບໍ່ໄດ້ນະ ມັນໃຊ້ເງິນເນາະ ທາງເຮົາກະບໍ່ທັນໄດ້ຮູ້ໄປເນາະ ກະຊິໄປໄດ້ຢູ່ໃກ້ໆນີ້ ແຕ່ວ່າເຮົາເຄີຍໄປແລ້ວກະຈັກຢູ່ດອກພີ່ນ້ອງເອີຍເນາະ ແລ້ວກະເລື່ອງຂັບຂີ່ພ້ອມຫັ້ນແຫຼະ ຫຼັກໆເລີຍເນາະ ເອົາຊະພີ່ນ້ອງເນາະ ມີແຕ່ມື້ອື່ນພີ່ນ້ອງເອີຍ ພົບເຈີກັນຢູ່ເຊໂປນເດີພີ່ນ້ອງເອີຍ ເວົ້າເລື່ອງພົບເຈີກໍຊິພົບເຈີຢູ່ບໍ່ເນາະ ທັງບ່າວໄລ ລຸງໜວດ ພີ່ນ້ອງເອີຍເນາະ ປ້າໂຕຈວດ ຂັບລົດຈັກຂຶ້ນຄົນລະຄັນພີ່ນ້ອງເອີຍ ເຫັນໃນຄລິບເພິ່ນ ບໍ່ໄດ້ຮູ້ໄດ້ວ່າເພິ່ນໄປ ເພິ່ນບໍ່ໄດ້ແຈ້ງບອກເລີຍພີ່ນ້ອງເອີຍເນາະ ຢ່າດຶງ ຢ່າດຶງລູກ ມາພີ້ ມາພີ້ ມາພີ້ໄວ ຢ່າຍາດໝາລູກ ຢ່າເຮັດມັນ ມາຫາພໍ່ໄວ ຕູນ ຕູນ ໄປຖິ້ມລູກ ຖິ້ມ ຖິ້ມ ໂອເຄ ຖິ້ມ ມາບັດນີ້ ໂອເຄ ມາບັດນີ້ລູກ ມາພີ້ໄວ ເຊັດມື ເຊັດມື ເຊັດມືໄວ ເນາະ ຊິງລົດຈັກສາມຄົນສາມຄັນ ເຫັນໃນຄລິບ ປ້າໂຕ ຮອດເຊໂປນເປັນທີ່ຮຽບຮ້ອຍເພິ່ນວ່າເນາະ ໂອ້ ເກັ່ງອີ່ຫຼີພີ່ນ້ອງເອີຍ ຂີ່ລົດຈັກຮອດເຊໂປນນີ້ບໍ່ໄດ້ງ່າຍເດ້ພີ່ນ້ອງເອີຍເນາະ ແລ້ວກະມັນແລ່ນໄລຍະຍາວນີ້ມັນກະ ລົດເຮົານີ້ມັນຮ້ອນ ມັນອືດ ມັນໄກເນາະ ເພາະວ່າລວມໆແລ້ວມັນກະ ຖ້າໄປນັ້ນນີ້ມັນ 200 ປາຍກິໂລພຸ້ນພີ່ນ້ອງເອີຍເນາະ ລົດມັນກໍຊິຮ້ອນຊິອືດເນາະ ຂະໜາດບ່າວບຸນ R3 ໄປ ພະລານມັນຍັງ ປ້າໂຕ ຕາອີ່ຕົນລົດພີ່ນ້ອງເອີຍ ມັນແຕກຕ່າງກັບລົດໃຫຍ່ເນາະ ແຕ່ວ່າເພິ່ນຄືຊິຢາກລອງເບິ່ງຫັ້ນແຫຼະພີ່ນ້ອງເອີຍເນາະ ລອງເບິ່ງເນາະ ສູ້ໄປນຳກັນພີ່ນ້ອງເອີຍ ແຕ່ລະຄູ່ແຕ່ລະຄົນກໍເນາະ ຕ້ອງດີ້ນລົນ ທາງນັ້ນກໍປອກໜໍ່ໄມ້ພີ່ນ້ອງເນາະ ໄປຊະພີ່ນ້ອງເນາະ ມີແຕ່ມື້ອື່ນພໍ້ກັນເນາະ ດຽວຈະໄປແຈ້ງຂ່າວດີອັນນ່າທາງຄອບຄົວເພິ່ນເພີ່ມເຕີມອີກເນາະ ມື້ອື່ນເນາະ ພຸ້ນແຫຼະ ຄອບຄົວ ທາງຄອບຄົວນ້ອງມາຍກັບນ້ອງທາຍເນາະ ແຈ້ງຍອດສົມທົບເພີ່ມເຕີມກັບທີມງານພີ່ນ້ອງເນາະ ບໍ່ຮູ້ວ່າທາງນັ້ນມີກັນເທົ່າໃດ ແຕ່ທາງບ່າວບຸນມີຢູ່ 4,950 ບາດເນາະ ພໍດີທາງພໍ່ລຸງເພິ່ນຝາກມາ 5,000 ເພິ່ນຫັກຄ່າທຳນຽມໄປ 50 ບາດເນາະ ກໍເຫຼືອຢູ່ 4,950 ບາດເນາະ ໄປຊະພີ່ນ້ອງ ຟ້າຝົນຊິລົງແລ້ວເດ້ນີ້ເນາະ ມືດຕຶດຕື້ມາແລ້ວນີ້ ທາງນັ້ນກໍຊິແກງໜໍ່ໄມ້ແລ້ວ ຈັກໜ່ອຍກໍໄດ້ກິນແກງໜໍ່ໄມ້ດອກພີ່ນ້ອງເອີຍ ແກງໜໍ່ໄມ້ແຊບໆເນາະ ໄປ ໄປເດີພີ່ນ້ອງ ພົບເຈີກັນໃໝ່ ເອົາ ກ່ອນອື່ນກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະ ບໍ່ວ່າຊິຂຶ້ນເໜືອລ່ອງໃຕ້ເນາະ ກະມີແຕ່ພໍ່ແມ່ພີ່ນ້ອງ ຫຼືວ່າ FC ເນາະ ທີ່ຄອຍໃຫ້ກຳລັງໃຈເນາະ ເອົາ ມີແຕ່ວັນທີ 24 ຫຼືວ່າ 23 ນີ້ແຫຼະພີ່ນ້ອງເອີຍເນາະ ໄດ້ຖາມທາງບ່າວຕຽງຢູ່ມື້ວານນີ້ ໜ້າຈະເດີນທາງໄປໄຊຍະບູລີເນາະ ກໍຕິດຕາມເບິ່ງນຳກັນພີ່ນ້ອງເນາະ ບໍ່ຮູ້ວ່າ ຊິເປັນຈັ່ງໃດເນາະ. ແຕ່ເລື່ອງເຂົ້າຂອງເນາະ ທາງບ່າວບຸນກໍຍັງບໍ່ທັນໄດ້ມີຫຍັງເນາະ. ຖ້າມີບ່າວບຸນກໍຊິໄດ້ເອົາໄປແຈກຈ່າຍຄົນທາງນັ້ນເນາະ. ກໍຊິໄດ້ໄປເບິ່ງສະຖານທີ່ໃໝ່ໆ ເພາະວ່າຍັງບໍ່ເຄີຍໄປຈັກເທື່ອພີ່ນ້ອງເອີຍເນາະ. ໄຊຍະບູລີນີ້ ກໍຢາກລອງໄປເນາະ ຈັກຈະເປັນຈັ່ງໃດ ເພາະວ່າເຄີຍໄປແຕ່ເຊໂປນ ແລ້ວກະປາກເຊ ກະເຮົາກໍຍັງບໍ່ໄດ້ທົ່ວຫຼອກ ແຕ່ວ່າທາງນັ້ນມັນຄືຊິໂຫດຢູ່ເດ້ພີ່ນ້ອງເນາະ. ໄປຊະ ໄປແລ້ວພີ່ນ້ອງ ພົບເຈີກັນໃໝ່. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີພີ່ນ້ອງ. ຝົນຊິມາແລ້ວເນາະ. ພໍ້ກັນເຊໂປນມື້ອື່ນ. ໄປ.